ວິທີສອນແບບສືບເສາະຫາຄົນຮູ້ ເຈ້ອີ່ ຫຼື ເຈ້ຂ້າງ. ແນວຄິດຂອງທ່ານ ເອສຄາ ໄດ້ສະເໜີຮູບແບບສືບເສາະຫາຄົນຮູ້ ຈະຫັກຂັ້ນເປັນເຈັດຂັ້ນ ໂດຍມີເປົ້າໝາຍເພື່ອກະຕຸ້ນໃຫ້ນັກຮຽນມີຄວາມສົນໃຈ ແລະ ສະດວກກັບການຮຽນ ແລະ ຍັງສາມາດນຳສິ່ງທີ່ໄດ້ຮຽນໄປສູ່ການສ້າງປະສົບການຂອງຕົນເອງ. ຄວາມໝາຍ ການສອນແບບສືບເສາະຫາຄົນຮູ້ເປັນການສອນທີ່ສົ່ງເສີມໃຫ້ຜູ້ຮຽນສະແຫວງຫາຄວາມຮູ້ດ້ວຍຕົນເອງ ໂດຍໃຊ້ວິທີການ ແລະ ຂະບວນການທາງວິທະຍາສາດເປັນເຄື່ອງມືໃນການຄົ້ນຫາຄວາມຮູ້ ເຊັ່ນ ການສຳຫຼວດ ແລະ ທົດລອງເພື່ອອະທິບາຍປາກົດການຕ່າງໆ. ຈຸດປະສົງ ການຈັດການຮຽນຮູ້ທີ່ເນັ້ນໃຫ້ຜູ້ຮຽນເກີດການຮຽນຮູ້ຈາກການສຶກສາ, ຄົ້ນຄວ້າຫາຄວາມຮູ້ດ້ວຍຕົນເອງ. ຂັ້ນຕອນການສອນປະກອບມີເຈັດຂັ້ນຕອນ. ໜຶ່ງ ຂັ້ນຕອນສອບຖາມຄວາມຮູ້ເດີມ. ສອງ ຂັ້ນເຄົ້າຄວາມສົນໃຈ. ສາມ ຂັ້ນສຳຫຼວດ ແລະ ຄົ້ນຫາ. ສີ່ ຂັ້ນອະທິບາຍ. ຫ້າ ຂັ້ນຂະຫຍາຍຄວາມຄິດ. ຫົກ ຂັ້ນປະເມີນ. ເຈັດ ຂັ້ນນຳຄວາມຮູ້ໄປໃຊ້. ໜຶ່ງ ຂັ້ນຕອນສອບຖາມຄວາມຮູ້ເດີມ. ຄູຈະຕ້ອງຕັ້ງຄຳຖາມເພື່ອກະຕຸ້ນໃຫ້ຜູ້ຮຽນໄດ້ສະແດງຄວາມຮູ້ເດີມອອກມາ ເພື່ອຄູຈະໄດ້ຮູ້ວ່ານັກຮຽນແຕ່ລະຄົນນັ້ນມີຄວາມຮູ້ພື້ນຖານເທົ່າໃດ, ຈະໄດ້ວາງແຜນການສອນຢ່າງຖືກຕ້ອງ ແລະ ໄດ້ຮູ້ວ່ານັກຮຽນຄວນຈະຮຽນເນື້ອໃນບົດຮຽນໃດໆກ່ອນທີ່ຈະຮຽນເນື້ອໃນຂອງບົດຮຽນນັ້ນໆ. ສອງ ຂັ້ນຕອນເຄົ້າຄວາມສົນໃຈ ເປັນການນຳເຂົ້າສູ່ເນື້ອໃນບົດຮຽນ ເກີດຈາກການອະທິບາຍພາຍໃນກຸ່ມເລື່ອງທີ່ໜ້າສົນໃຈ, ອາດມາຈາກເຫດການທີ່ກຳລັງເກີດຂຶ້ນຢູ່ໃນຊ່ວງເວລານັ້ນໆ ຫຼື ເປັນເລື່ອງທີ່ເຊື່ອມໂຍງກັບນັກຮຽນທີ່ໄດ້ຮຽນຮູ້ມາແລ້ວ ແລະ ຄູເປັນຜູ້ກະຕຸ້ນໃຫ້ນັກຮຽນສ້າງຄຳຖາມ, ກຳນົດເອົາບັນຫາທີ່ຈະສຶກສາ. ໃນກໍລະນີທີ່ຍັງບໍ່ມີບັນຫາໃດທີ່ໜ້າສົນໃຈ, ຄູອາດຈະໃຫ້ສຶກສາສິ່ງຕ່າງໆ ຫຼື ເປັນຜູ້ກະຕຸ້ນດ້ວຍການສະເໜີບັນຫາຂຶ້ນກ່ອນ, ແຕ່ບໍ່ຄວນບັງຄັບໃຫ້ນັກຮຽນຍອມຮັບບັນຫາ ຫຼື ຄຳຖາມທີ່ຄູກຳລັງສົນໃຈເປັນເລື່ອງທີ່ຈະໃຫ້ສຶກສາ. ສາມ ຂັ້ນຕອນສຳຫຼວດ ແລະ ຄົ້ນຫາ. ເມື່ອນັກຮຽນທຳຄວາມເຂົ້າໃຈກັບບັນຫາ ຫຼື ຄຳຖາມທີ່ຈະໃຫ້ສຶກສາບາງຢ່າງແລ້ວ, ກໍມີການວາງແຜນ, ກຳນົດແນວທາງການສຳຫຼວດ, ຈະກວດສອບ, ກຳນົດເອົາທາງເລືອກທີ່ເປັນໄປໄດ້, ລົງມືເພື່ອປະຕິບັດເກັບກຳລວບລວມຂໍ້ມູນ ຫຼື ເຫດການຕ່າງໆ, ກິດຈະກຳຈາກພາກສະໜາມ, ການນຳໃຊ້ເຄື່ອງມືເອເລັກໂທຣນິກ, ສຶກສາຂໍ້ມູນຈາກເອກະສານ ແລະ ຂໍ້ມູນຕ່າງໆ ເພື່ອຈະໄດ້ຂໍ້ມູນຢ່າງພຽງພໍຈະນຳໃຊ້ໃນຂັ້ນຕໍ່ໄປ. ສີ່ ຂັ້ນອະທິບາຍ. ເມື່ອນັກຮຽນໄດ້ຂໍ້ມູນມາຢ່າງພຽງພໍຈາກການສຳຫຼວດກວດສອບແລ້ວ, ນຳເອົາຂໍ້ມູນທີ່ໄດ້ມາວິເຄາະຫາຜົນ, ສະຫຼຸບຜົນ ແລະ ນຳຜົນຜະລິດທີ່ໄດ້ໃນຮູບແບບຕ່າງໆ ເຊັ່ນ ການບັນຍາຍ, ການສະຖານະການຈຳລອງ ແລະ ອື່ນໆ. ການຄົ້ນພົບໃນຂັ້ນນີ້ອາດເປັນໄປໄດ້ຫຼາຍຊ່ອງທາງ ເຊັ່ນ ສະໜັບສະໜູນຂໍ້ສົມມຸດຕິຖານທີ່ຕັ້ງໄວ້, ໂຕ້ແຍ້ງກັບຂໍ້ສົມມຸດຕິຖານທີ່ຕັ້ງໄວ້ ຫຼື ບໍ່ກ່ຽວຂ້ອງກັບບັນຫາທີ່ກຳນົດໄວ້, ແຕ່ຜົນຜະລິດທີ່ໄດ້ຈະຢູ່ໃນລັກສະນະຮູບແບບໃດກໍສາມາດສ້າງຄວາມຮູ້ ແລະ ຊ່ວຍການຮຽນຮູ້ໄດ້. ຫ້າ ຂັ້ນຕອນຂະຫຍາຍຄວາມຄິດ ເປັນການນຳຄວາມຮູ້ທີ່ສ້າງຂຶ້ນໄປເຊື່ອມໂຍງກັບຄວາມຮູ້ເດີມ, ສິ່ງທີ່ຄົ້ນຄວ້າເພີ່ມເຕີມ, ແບບຈຳລອງ ແລະ ຂໍ້ສະຫຼຸບໄປອະທິບາຍສະຖານະການຕ່າງໆ. ຖ້າອະທິບາຍເລື່ອງຕ່າງໆໄດ້ຫຼາຍ ກໍສະແດງວ່າຂໍ້ກຳນົດນັ້ນ ເຊິ່ງຈະຊ່ວຍໃຫ້ເຊື່ອມໂຍງກັບເລື່ອງຕ່າງໆ ແລະ ເຮັດໃຫ້ເກີດຄວາມຮູ້ໄດ້ຢ່າງກວ້າງຂວາງ. ຫົກ ຂັ້ນຕອນປະເມີນ ເປັນການປະເມີນການຮຽນຮູ້ດ້ວຍຂະບວນການຕ່າງໆ ວ່ານັກຮຽນມີຄວາມຮູ້ຢ່າງໃດແດ່ ແລະ ໜ້ອຍຫຼາຍສ່ຳໃດ. ຈາກຂັ້ນນີ້ຈະນຳຄວາມຮູ້ໄປໃຊ້ໃນດ້ານອື່ນໆ. ເຈັດ ຂັ້ນຕອນນຳຄວາມຮູ້ໄປໃຊ້ ເປັນຂັ້ນຕອນທີ່ນັກຮຽນໄດ້ນຳສິ່ງທີ່ໄດ້ຈາກການຮຽນຮູ້ໄປໃຊ້ໃຫ້ເກີດປະໂຫຍດໃນຊີວິດປະຈຳວັນ ເພື່ອສ້າງຄວາມຮູ້ໃໝ່ໆ ຫຼື ເອີ້ນວ່າການຖ່າຍທອດຄວາມຮູ້.